ສຽງມັນຢູ່ເທິງນີ້ທຸກຄົນ. ນີ້ ພານໃຫຍ່ເພິ່ນກຳລັງຂຶ້ນໄປນະທຸກຄົນ. ແຮ່ໆໆ ມີເຫດມີຜົນໄດ໋ ເວົ້າແນວນີ້ ມີພິລຸດ ມີພິລຸດໄດ້ແລ້ວນີ້. ເປັນແນວໃດນີ້ນີ້? ຫ້ວຍ ຢູ່ໃສລະ? ຖ້າວ່າຍັງບໍ່ແນ່ໃຈ ຂໍອະນຸຍາດນຳໃຫ້ເບິ່ງ ນີ້ ໃດ ຜີອຳ ໄດ້ບໍ່ນັ້ນນະ? ຫື? ໄດ້ບໍ່ນັ້ນນະ? ບໍ່ທັນລະນອນ ເຈົ້າເປັນຫຍັງ? ລະນອນຈັບ ສະບາຍດີທຸກຄົນ ສະບາຍດີຕອນແລງນະທຸກຄົນເນາະ. ຕອນນີ້ກະປະມານທຸ່ມໜຶ່ງນີ້ແຫຼະທຸກຄົນເອີຍເນາະ. ນາຍພານກະຊິຫາອອກໃຕ້ຕາກ່ອນມື້ນີ້ ໄປລ່ອງເຮືອນະມື້ນີ້ເນາະ. ຄັນເຮົາລົງເຊແລ້ວຂາດບໍ່ໄດ້ກໍຄືລ່ອງເຮືອແຫຼະທຸກຄົນເອີຍ ຄືວ່າພາຍເຮືອເຍືອງນະ. ມື້ນີ້ໄປນຳກັນກັບພານໃຫຍ່ນະ ແລ້ວກະບ່າວສັນຍາເນາະ ໄປນຳກັນສາມຄົນ. ແຕ່ວ່ານັ່ງຫົວເຮືອນີ້ກະຄືພານໃຫຍ່ນະ ເພິ່ນນັ່ງຫົວເຮືອ ສ່ວນນາຍພານເອງກະຢູ່ກາງ ແລ້ວກະບ່າວສັນຍາເພິ່ນເປັນຄົນພາຍ ຫຼືວ່າຄົນຂັດພາຍແຫຼະທຸກຄົນເອີຍເນາະ. ໄປລຸ້ນກັນວ່າຄ່ຳຄືນນີ້ວ່າເຮົາຊິໝານອີ່ຫຍັງແດ່ ຊິພໍ້ຫຍັງແດ່ເນາະ. ມື້ແລກຂອງເຮົາໃນການລົງເຊນີ້ວ່າຊິພໍ້ຫຍັງແດ່ເນາະ. ໄປລຸ້ນກັນທຸກຄົນເອີຍ. ພານໃຫຍ່ ພ້ອມແລ້ວບໍ່? ໂອ້ ນາຍພານໃຫຍ່ກຽມອຸປະກອນ. ບ່າວສັນຍາເດ? ພ້ອມແລ້ວ ພ້ອມແລ້ວ. ຜູ້ນີ້ເດຊັ້ນ? ໂອ້ ບໍ່ສະບາຍປານໃດ. ພ້ອມຄືກັນ ທາງນີ້ກໍພ້ອມນອນ. ພ້ອມນອນ ເປັນຫວັດແຮງ. ເອົາ ກິນນ້ຳຮ້ອນຫຼາຍໆເດີ ຊິໄດ້ຫາຍໄວໆ. ໃສແຫຼະ ນອນເດີ ນອນເດີ ມື້ອື່ນມຸດປ່າໄດ້ແຕ່ເຊົ້າ. ແນ່ ໂປ່ງແນ່ໝໍ້ນ້ຳຮ້ອນຫັ້ນ ບ່າວສັນຍາ. ນ້ຳມັນຊິບົກເບິດແລ້ວ. ມັນສຸກແລ້ວ. ກໍຄືບ່າວໂອລ້ຽງເພິ່ນກໍຢູ່ທັບນະມື້ນີ້ເນາະ. ສ່ວນຫົວໜ້າໃຫຍ່ເພິ່ນກໍໄປແລ້ວແຫຼະ ເພິ່ນອອກໄລ່ຕາອີແດງ ອີແດງມາກິນດອກແຄນີ້ແຫຼະ. ໂອ້ຍ ໄປເຍືອງນີ້ກະນ້ຳກໍບໍ່ຢາກລົງເລີຍທຸກຄົນເອີຍ. ນີ້ ອາກາດກໍເຢັນໆ ຫາບ່ອນຂ້າມນ້ຳ ຈັກຊິຂ້າມບ່ອນໃດມັນຊິຕື້ນ. ລອງຊີວິດບໍ່? ສ່ວນພານມອງກັບພານກະປູເພິ່ນກະຂຶ້ນສາຍເທິງນະ ມື້ນີ້ເພິ່ນຂຶ້ນເທິງພຸ້ນແຫຼະເນາະ. ສ່ວນນາຍພານເອງກະລົງນ້ຳ ທີແລກວ່າຊິຂຶ້ນເທິງແຫຼະທຸກຄົນເອີຍ ມັນລົມຫຼາຍກະເລີຍບໍ່ເປັນຕາ. ມື້ອື່ນຈັ່ງຊິຂຶ້ນເທິງ ໄປຫາເລາະ ມັນກິນໝາກກອກເດືອມ ໝາກກະບົກຫັ້ນແຫຼະ ຂຶ້ນເທິງໝາກແຕ້ເນາະ. ຫາກິນກະລຳບາກອີ່ຫຼີ ເພາະວ່າໃບຕອງມັນກອບແຮງ ກໍມັນຊິລຳບາກນະທຸກຄົນ. ແຕ່ວ່າເຮົາໄປແຕ່ລະມື້ຫັ້ນ ມັນກໍພໍ້ຢູ່ໝູ ມັນກະເຂົ້າຍິງມັນບໍ່ໄດ້ ມັນດັງແຮງ. ໂອ້ໂຫ ມີຄົນບໍ່ຟັກຢູ່ໂຕນະ? ແມ່ນ ໆ. ໂອ້ ໄດ້ຍິນສຽງຟັກປອກໆໆ ເພິ່ນຫາຍ ພີ່ນ້ອງພາກສາມເພິ່ນຢູ່ນີ້ ແມ່ນບໍ່? ພີ່ນ້ອງພວກພາກສາມເດ້ທຸກຄົນເອີຍ ເພິ່ນມາຫາຢູ່ຫາກິນຄືກັນຫັ້ນແຫຼະ. ໝານບໍ່ເນາະ ສຽງດັງ ອັນນີ້ເຈົ້າ ເສື້ອຂຽນຄໍກໍອຸ່ນແທ້ ເວົ້າຄວາມໜາວເຮົາຢູ່ກັບຫູກັບຄໍ. ໂອ້ ຫ້ວຍ ລາບປາແລ້ວນີ້ ປອກໆໆ. ເຮີ້ຍ ເຈົ້າວ່າ ໂອ້ ລາບປາໄດ້ເນາະ ປອກໆ ຫຼືໝານຊີ້ນໝູ? ຕຳແຈ່ວ ຫ້ວຍ ນຶກວ່າລາບປາ. ໂອ້ ມາຈັກຄືນນີ້? ບໍ່ແມ່ນວ່າທີມງານ ບໍ່ ໂອ້ ໝູ່ຂ້ອຍລົດບໍ່ໄດ້ຍິນສຽງ ອັນລົດໝູ່ຈະມາ ເອົາລົດມາບໍ່? ກໍບໍ່ເຫັນໃນຂອງກິນ. ໄດ້ຫຍັງລະກິນແລງ? ມາຈັກຄືນລະນີ້? ໂອ້ ເອົ້າ ພັກໄດ້ນີ້ບໍ່ມີລົມເນາະ ທາງເຮົາພັດລົມແຮງເດ້. ໂອ້ຍ ທີມງານໝູ່ຂ້ອຍກໍມາສອງສາມຄືນແລ້ວ ຫົວກໍມາລົງເຊຄືນແລກນີ້ ບໍ່ທັນໄດ້ໝານຫຍັງດອກ. ໄປກັນຕໍ່ບັດນີ້ທຸກຄົນເອີຍເນາະ. ກະພີ່ນ້ອງພວກພາກສາມເຮົາແຫຼະ ມາຫາຢູ່ຫາກິນຄືກັນທຸກຄົນເອີຍເນາະ. ວ່າແຕ່ເພິ່ນເຮັດລາບປາຕຳປອກໆ ແທ້ໆ ເພິ່ນຕຳແຈ່ວທຸກຄົນເອີຍເນາະ. ເພິ່ນກໍວ່າເພິ່ນມາຫຼາຍຄືນນະ ເພິ່ນກໍໝານອີແດງໂຕໜຶ່ງ. ເຮົາໄປນີ້ກະເຮືອເຮົາຢູ່ໄກຂະໜາດທຸກຄົນເອີຍ ປະມານໂລໜຶ່ງໂລປາຍພຸ້ນແຫຼະ ເພື່ອຊິຮອດເຮືອນ ເຮືອເຮົາເນາະ. ໂອ້ ພາກັນຍ່າງໄປຫາເຮືອເພື່ອຊິຮອດ ເມື່ອຍເຕີບເດ້ທຸກຄົນ. ຕອນນີ້ເຮົາກໍຮອດເຮືອເຮົາເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ເຮືອເຮົາກໍຍັງຢູ່ບ່ອນເກົ່ານີ້ແຫຼະ ຄືວ່າເພິ່ນກະບໍ່ໄດ້ເອົາໄປທາງໃດເນາະ ເພິ່ນກະຝາກພໍ່ໃຫຍ່ດຽນໄວ້ທຸກຄົນເອີຍເນາະ. ເພິ່ນກະເມືອບ້ານເດ້ ພໍ່ໃຫຍ່ດຽນ ເພິ່ນຍັງບໍ່ທັນມາເນາະ ມີແຕ່ຫຼານເພິ່ນເຝົ້າທັບໄວ້ນີ້ນະ. ໂອ້ ຜັກຫອມກໍມີແຕ່ງາມໆ ທຸກຄົນ. ໂອ້ ສ່ຳມາໜາວ ຈະຖືກນ້ຳໜ້ອຍໜຶ່ງ ເຢັນວາບໂລດ. ນັ່ງທາງກາງ ຫຼື ນັ່ງທາງທ້າຍວະ? ໜາວ ໜາວທຸກຄົນ ໜາວ ເຢັນຂະໜາດທຸກຄົນເອີຍ. ເຢັນ ເຢັນ ເຢັນ. ຂີ່ໄດ້ 60 ພຸ້ນ ເຮືອລຳນີ້. ໂອ້ ຈະແມ່ນໜາວແມ່ນເຢັນ. ຂ້ອຍບໍ່ໄດ້ໄຕ່ບໍ່ ພາຍຫຼືໄຕ່? ແລ້ວແຕ່ເຈົ້າຖະໜັດ. ໄປ ລຸຍ. ໂອ້ ໃສ່ມອງກໍບໍ່ຖືກດອກ ຂີ້ຂ້າແນວນີ້ເນາະ. ໃບໄມ້ຫຼາຍ ໃບໄມ້ຫຼາຍ ມັນລົມໂພດ. ໄປລຸ້ນກັນທຸກຄົນ ວ່າຄ່ຳຄືນນີ້ວ່າຊິເປັນແນວໃດເນາະ ວ່າຊິພໍ້ຫຍັງແດ່ ວ່າຊິໝານຫຼືບໍ່ໝານ. ບ່າວສັນຍາ ຄັດທ້າຍເຮືອ. ໂອ້ ພາຍເຮືອໄວ້ ສຽງບໍ່ດັງ. ສ່ຳນີ້ພໍດີ ສ່ຳນີ້. ເອົານິ້ມໆໂລດ ແລ້ວແຕ່ເຮົາຕົກໄມ້ພາຍໄດ໋. ຖ້າຈະເຮັດດັງກໍໄດ້ ເຮັດແບບບໍ່ດັງເຮົາກໍ ຄືວ່າແຫຼະ ເພິ່ນເປັນນັກພາຍເຮືອຊ່ວງເນາະ. ໝູກິນໝາກແຕ້ທຸກຄົນ ນີ້ສຽງມັນຢູ່ເທິງນີ້ທຸກຄົນ. ນີ້ພານໃຫຍ່ເພິ່ນກຳລັງຂຶ້ນໄປນະທຸກຄົນ. ນີ້ພານກໍຊິໄປລັດອີກທາງໜຶ່ງນະທຸກຄົນນະ. ພານໃຫຍ່ໄປແລ້ວທຸກຄົນ. ບໍ່ທັນມັນຊ້ຳທຸກຄົນເອີຍ. ທີແລກມັນຈະມາຫານາຍພານນີ້ນະ ນາຍພານນັ່ງດັກມັນ. ບ່າວສັນຍາເຍືອງໄຟຂຶ້ນ ມັນໄດ້ຕື່ນທຸກຄົນ. ໂອ້ ໄປ ຄົມຫົກຄົນບໍ່? ໂອ້ ເປັນຕາໜ້າ ມັນຊິຮອດຂ້ອຍແລ້ວນະ. ເພາະວ່າບ່າວສັນຍາບໍ່ເຍືອງໄຟໃສ່ ຫຼືວ່າໄຟເຈົ້າ ເປັນຕາໜ່າຍທຸກຄົນເອີຍ. ຍັງກັບນາຍພານນະ ປະມານ 3-4 ແມັດນີ້ແຫຼະ ແຕ່ນາຍພານບໍ່ເຫັນມັນ ມັນຫົກໂພດເນາະ. ໂອ້ ຫົກເປັນຫົກເລີຍ. ຂ້ອຍເຍືອງຫາເຫິງເຕີບ ມັນຢືນອັກຢູ່ ຈົນໝຸ່ນເບິດເນາະ ມັນກິນ. ໂອ້ ໝູປະມານ 10 ກວ່າໂຕນະທຸກຄົນເອີຍ. ມັນເປັນຂີ້ຫີນຄຶກຄັກ ເຮົາຫຼຽວບໍ່ເຫັນມັນ. ໂອ້ ມາກິນໝາກແຕະແທ້ນີ້ເນາະ. ຂ້ອຍນັ່ງຢູ່ບ່ອນໃດຊື່ຂ້ອຍ ເຂົ້າມາ ບ່ອນໃດມັນແຕກ ຜ້າເບື້ອງນັ້ນ ມັນຢູ່ຜ້າເບື້ອງນັ້ນ ຂ້ອຍຍ່ຽງຫາ ໂອ້ ນີ້ແຕະອັນກິນເນາະ. ໂອ້ຍ ທຸກຄົນ ແຕກທີ່ໄປໝົດເລີຍ. ໂອ້ຍ ຈິງໆນະທ່ານເອີຍ ຈັກຫຼາຍເນາະ ໜ້າຊິໄດ້ຍິງງາວໜຶ່ງ. ໂອ້ ຕາໜ່າຍ ຕາໜ່າຍທຸກຄົນເອີຍ. ມັນກະຢູ່ບໍ່ໄກດອກກັບນາຍພານ ປະມານ 3-4 ແມັດນີ້ນະ ແຕ່ນາຍພານເຍືອງຫາຈັ່ງໃດກໍບໍ່ເຫັນທຸກຄົນ ມັນກໍຄາກໍຫຍັງບັງໄວ້. ໂອ້ ເພາະວ່າຄືຊິໂຕໃຫຍ່ໄປຫານາຍພານປະມານສອງສາມໂຕນະ ມັນໄປ. ໂອ້ ເສຍດາຍເດ້ທຸກຄົນເອີຍ ໜ້າຊິໄດ້. ຕອນນີ້ເຮົາກະເດີນທາງຕໍ່ທຸກຄົນເອີຍເນາະ ກະຖືວ່າຕອນນີ້ເຮົາກະພາດໄປແລ້ວ ພາດບ່ອນໃດບ່ອນມັນຮົກນະທຸກຄົນເອີຍເນາະ. ເຮົາກະໄປລຸ້ນກັນຕໍ່ທຸກຄົນ ເພາະວ່າຫົນທາງເຮົາກະຍັງໄກເຕີບເນາະ ເພື່ອຊິຮອດຈຸດໝາຍປາຍທາງເຮົາກະພຸ້ນແຫຼະ ທີ່ເຮົາພໍ້ບັກທອກໃຫຍ່ຖ້ຽວກ່ອນພຸ້ນເນາະ ເຮົາບໍ່ໄດ້ທັບເນາະ. ຂໍຫັນລະທາງຫຼັງໃສ່ປືດໆ ເຍືອງຫາກໍບໍ່ເຫັນ ປະມານ 3-4 ແມັດນີ້ເດ້ ບໍ່ໄດ້ໄກເດ້. ຄວາມຮົກຂອງມັນ ໂອ້ ມີແຕ່ບັກແຕະເນາະ ແຖວນີ້ເນາະ. ຂຶ້ນມາ ຂຶ້ນຫ້ວຍມາກໍຮົກ ຮົກ. ໂອ້ຍ ທ່ານ ມັນກໍກິນຍ່າງໄປເລີຍ ຖ້າວ່າມັນແປນ ມັນເປັນກ້ອນຫີນບໍ່ຕັນ ເຂົາກໍຊິແນມເຫັນຢູ່. ກໍສ່ວນທ່ານຈົບເຈືອເນາະ ນາຍພານເນາະ. ຍັງປະມານ ມັນຫາກຮົກໂພດ ປະມານ 3-4 ແມັດນີ້ແຫຼະ ມັນຫາກເຍືອງຫາບໍ່ເຫັນ. ມາເລີຍ ມາເລີຍ ເຂົ້າມາເລີຍ ເຂົ້າມາ ເຂົ້າມາ. ເຫັນບໍ່ໂຕໝູ? ເປັນຈັ່ງໃດອ້າຍ? ເຫັນບໍ່ໂຕໝູ? ບໍ່ເຫັນ. ໂອ້ຍ ມັນຮົກຫຼາຍ. ໄປ ບາດນີ້ໄປຕໍ່ ພຸ້ນແຫຼະ ຍັງໄກເຕີບ ປະມານ ໄລ່ເປັນກິໂລນີ້ກໍປະມານ 10 ພຸ້ນບໍ່ຈັກເນາະ ນາຍພານເນາະ ເພື່ອຊິຮອດຈຸດໝາຍປາຍທາງເຮົາ. ເຮົາຍ່າງຮອດສຸດແລ້ວ ເຮົາກໍຊິໄຕ່ຕາກັບຄືນນະທຸກຄົນເອີຍເນາະ. ເອົາ ຖືວ່າເຮົາມາແລ້ວກໍພໍ 200 ແມັດນະ ກໍພໍໄດ້ຊຸມໜຶ່ງທຸກຄົນ ປະມານ 10 ກວ່າໂຕແຫຼະ ແຕ່ວ່າມັນຮົກຫຼາຍ ບໍ່ໄດ້ທັບມັນທຸກຄົນ. ໄປຕໍ່ບາດນີ້ ລ່ອງເຮືອຕໍ່ ມີກຳລັງໃຈພາຍເຮືອຢູ່ຕິ ພານຍະ ບໍ່ໄດ້ຍິງຊ້ຳ. ນັ້ນແຫຼະ ເຮົາບໍ່ໄດ້ໂຕນີ້ກໍໂຕໜ້າເນາະ ໂຕໃໝ່. ແມ່ນ ໄປ. ໃສ່ເດ້ ລົມບໍ່ໂຕນີ້ ແລ່ນຂຶ້ນເທິງບໍ່? ມັນທັບໄກໂພດທຸກຄົນເອີຍ ບໍ່ຖືກ. ໃສ່ ແລ່ນຂຶ້ນເທິງນີ້ຕົວະ. ເອີ ຄືວ່າມັນແດງຂຶ້ນ. ຕາບໍ່ຖືກມາຊ້ຳທຸກຄົນເອີຍ ມັນໄກໂພດ. ທີແລກມັນຢູ່ກໍໄຜ່ເນາະ ເພິ່ນເຮົາຍິງມາໄກບໍ່ໄກ. ໂອ້ ຈັກໄປໃສ ນີ້ແຫຼະ ຂຶ້ນຕົ້ນນີ້ແຫຼະ ຂຶ້ນຕົ້ນເປື່ອຍ ຍັງບໍ່ເຫັນມັນຕິ. ນີ້ແຫຼະ ແຕ່ມັນໂຕບໍ່ໃຫຍ່ເນາະ. ຂຶ້ນໄປເທິງເລີຍທຸກຄົນເອີຍ ອີເຫັນ ໂອ້ຍ ກົກເປື່ອຍສູງ ຖ້າເຮົາຂຶ້ນມາອີກຈັກໜ້ອຍນີ້ ທັບຖືກນະທຸກຄົນ. ພຸ້ນ ເຮົາທັບຕັ້ງແຕ່ກາງຫ້ວຍພຸ້ນຂຶ້ນມາ ໄກບໍ່ໄກ ປະມານ 30 ກວ່າແມັດພຸ້ນນະ ຍິງບໍ່ຖືກທຸກຄົນ. ບັ້ງເຮົາກໍບໍ່ໄດ້ໃສ່ລູກຫວ່ານແດ່ ມີແຕ່ລູກໂຫຼດທຸກຄົນເອີຍ. ໂອ້ ຕາເສຍດາຍເດ້ ຖ້າວ່າຂຶ້ນກົກເປື່ອຍຮອດນີ້ເຫັນໂລດນີ້ ຕົ້ນເປື່ອຍມັນຂຶ້ນນີ້. ຫຼັງຈາກເຮົາທັບອີເຫັນແລ້ວນະທຸກຄົນ ບໍ່ໄດ້ ບໍ່ຖືກທຸກຄົນເອີຍ. ນາຍພານເອງກໍຊິສຸມໄຟ ແລ້ວກໍພັກຜ່ອນກ່ອນຈັກໜ່ອຍ ຈັ່ງຊິໄປຕໍ່ນະ ເພາະວ່າສຽງກະບັງແຕກ ແລ້ວມັນກະ ເຮົາໄປຕໍ່ມັນກະບໍ່ອັນນີ້ ເພາະວ່າໄປຄາວດຽວມັນກະຄ້ອນຕັນຫ້ວຍ ມັນກະໄປບໍ່ໄດ້ທຸກຄົນ ມີແຕ່ເຮົາຊິນອນພັກຜ່ອນຈັກໜ່ອຍ ເຮົາຈັ່ງຊິໄຕ່ຕາກັບຄືນນະ ກັບທັບເຮົາພຸ້ນແຫຼະເນາະ. ເຮົານອນເຝົ້າເຫງົາ ມັນຊິລົງຢູ່ບໍ່? ໂອ້ຍ ມັນກໍໄປທາງໃໝ່ນະ. ໂອ້ ມາເຍືອງທາງນີ້ເຫັນບໍ່ຈັກນາຍພານ ມັນແປນເດ້ນີ້ ແປນເດ້ນີ້. ໂອ້ຍ ມັນຫຼາຍງາ ຕາຍຍັງ ໃສ ໃສ ມານຳທາງພໍແຕ່ຕາຄວາຍເຂົາຈະມາຫຼາຍແທ້ ຄວາຍກໍດີ. ໂອ້ ຄັນເປັນຕາເນື້ອບໍ່ທົນຊິເອົາ. ໄຟມັນອຸ່ນ ພາຍເຮືອກະຂະໜາດບໍ່ໄດ້ພາຍກໍຍັງໜາວ ຈົນສັ່ນບັບໆໆ. ໂອ້ ເຈົ້າຮູ້ບໍ່ວ່າເປັນຫຍັງຈະຂຶ້ນຫີນຫຼາຍເທື່ອ? ເຈົ້ານອນ ສອງວັນແລ້ວຂ້ອຍເອົາເຂົ້າພັງ ຂ້ອຍຫຼັບ. ເຮົານອນແນວນີ້ຊິບໍ່ຕຸລົງມັນ ກວດມຸງເນາະ. ຄວາມລຳບາກທຸກຄົນເອີຍ ກວດມຸງໂລດ ກວດມຸງໂລດ ກວດມຸງນອນກ່ອນ ບໍ່ໄດ້ ມັນຊິຕູດລົງ. ຜ້າມີດກໍບໍ່ໄດ້ເອົາມາ. ພັກຜ່ອນກັນຈັກຄາວກ່ອນທຸກຄົນເອີຍ ຈັ່ງເດີນທາງຕໍ່ເນາະ. ພຸ້ນແຫຼະ ປະມານອີກຈັກຊົ່ວໂມງໜຶ່ງຈັ່ງຊິເດີນທາງນະທຸກຄົນເນາະ ເພາະວ່າໃຫ້ມັນເດິກໆແດ່ຈັກໜ່ອຍກໍດີຄືກັນ. ເຈົ້າຄັກແທ້ນອນມ່ວນ ຂ້ອຍຕິນອນໜາວ. ເຈົ້າບໍ່ຖືມາຄືຂ້ອຍ. ຂາກັບນີ້ ຈ້າວ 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 ຈ້າວໂລດ ແລ່ນເລກ 3 ເລີຍ ແລ່ນເລກ 4 ໂລດ. ໂອ້ຍ ໄປ ບາດນີ້ທຸກຄົນ ພຸ້ນແຫຼະ ພາຍເຮືອກັບຄືນນະບາດນີ້ ເພາະວ່າບ່ອນນີ້ມັນກໍໄປບໍ່ໄດ້ແລ້ວ ຄ້ອນຕັນທາງເນາະ ກັບເມືອທັບເຮົາພຸ້ນແຫຼະ. ຕອນນີ້ກໍໜາວແຮງອີ່ຫຼີ. ໂອ້ ໄປຫາຜ້າຫົ່ມ ຜ້າແພປົກເຮົາຢູ່ທັບພຸ້ນແຫຼະທຸກຄົນເອີຍ. ບໍ່ໄຫວແລ້ວ ທັງຕາກໍຊິຫຼັບແລ້ວ ທັງໂຕກໍໜາວແຮງ ທຸກຄົນເອີຍ. ໂອ້ ໜາວ. ເອົາເບິດແລ້ວບໍ່ເຄື່ອງເຮົາ? ໂອ້ ຕາຍ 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 ເຢັນກໍພໍເຢັນບັດນີ້. ອຶບ ເສື້ອອາຈານສັນຍານີ້ສັກເຫຼືອມມາກໆເນາະ. ຮະ? ເສື້ອອາຈານວ່າຕໍ່ໄຟເປັນໝາກ ບໍ່? ສານ້ຳອອກອີກ ສານ້ຳອອກອີກກ່ອນທຸກຄົນເອີຍ ມັນປຽກຕີນເຮົາ ໄມ້ຮອງຍັງບໍ່ຢູ່ ເພື່ອຫົວ. ເອົາ ກັບນີ້ໃຫ້ມັນໄດ້ທັບບັກເວີເລີຍ. ຂາກັບນີ້ພໍອີກ ໃຄຢູ່ເຫັນ ບໍ່ເຫັນກໍບັກເວີເນາະ. ພໍໄດ້ມີກຳລັງໃຈພາຍເຮືອແລ້ວເນາະ ບ່າວສັນຍາເນາະ. ຕອນນີ້ກໍໜາວ ພໍໜາວ ໜາວ ໜາວແຮງຕິ ເຢັນເບິດ. ຄ້ອນ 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 ທາງໜ້າຄ້ອນ ມາສາຍພີ້ ຕົງເລີຍກໍໄດ້ ຕົງເລີຍ ເອົາ ຫົວເຊັດ ໄປ ໄປ. ໂອ້ ເກືອບຄວາມໄໝ້. ໝູໃຫຍ່ບໍ່ລົງ ໝູໃຫຍ່ຢູ່ນີ້ເດ້ ມາ. ຈັກແມັດ? ນີ້ ເຂົ້າໄປ ເຂົ້າໄປ. ນີ້ຫຍັງບໍ່ ໄຟບໍ່ຕົງກັບອັນນັ້ນເລີຍ. ຄືມິດເລີຍ ຄືຕານົກ ແລ້ວກໍຕາໃຫຍ່ເນາະ. ເອົາແລ້ວ ເຂົາບໍ່ເຫັນນຳເຈົ້າ. ອີຫຍັງນີ້ພະ? ຫຶ? ຈະຍິງນະບໍ່? ຂ້ອຍຍັງບໍ່ຖືກ ຂ້ອຍຖືຢູ່ແລ້ວ. ພານໃຫຍ່ເພິ່ນທັບແລ້ວທຸກຄົນເອີຍ ຄິດວ່າອີແດງນະ ແຕ່ມັນບໍ່ຖືກເນາະ ມັນຢູ່ໄກເຕີບ. ເຂົາວ່າເຈົ້າຄືບໍ່ຍິງຈັກເທື່ອ ເຂົາວ່າ. ເຈົ້າບໍ່ເຫັນບໍ່ຕາ? ຫື ຂອງເຂົາບໍ່ໄດ້ເຍືອງໄຟໃສ່ ເຂົາປິດໄຟ. ໄປ ໄປຕໍ່ບັດນີ້. ໂອ້ ບໍ່ຮູ້ວ່າຕາອີຫຍັງ ພານໃຫຍ່ທັບ. ຫື ໂອ້ ບໍ່ຖືກ ບໍ່ຖືກ. ອີແດງ ສົງໄສອີແດງ ບໍ່ຖືກ. ໄປຕໍ່ບັດນີ້ທຸກຄົນເອີຍ ພານໃຫຍ່ທັບບໍ່ຖືກນະ. ເຈົ້າອີແດງ ເພິ່ນຖິ້ມໂບມລົງນ້ຳເລີຍ ທັບອີແດງໜຶ່ງ. ໂອ້ ໂອ້ ໜາວ ໜາວທຸກຄົນ. ພານທອງແລ່ນໃສ່ກໍບໍ່ທັນ. ສົງໄສມັນເຂົ້າໄປໃນພຸ້ນເລີຍເນາະ ປ່າມັນຮົກເນາະ. ໂອ້ ໄປ ໄປຕໍ່ ໄປຕໍ່ບັດນີ້. ໂອ້ ນາຍພານກໍໜາວ ໜາວພໍໜາວທຸກຄົນເອີຍ. ໄປ ບາດນີ້ ໂອ້ ໜາວກໍພໍໜາວ ຈັບຂາກ້ອງຈົນບໍ່ໄດ້ເລີຍທຸກຄົນເອີຍ. ໄປ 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 ໂອ້ຍ ເຊັດ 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 ເຊັດ. ຮອດຈຸດໝາຍປາຍທາງເຮົາແລ້ວບາດນີ້. ໂອ້ຍ ໜາວທຸກຄົນເອີຍ ກວ່າຊິຮອດ ຍ່າງໄປອີກກໍປະມານໂລໜຶ່ງໂລປາຍພຸ້ນແຫຼະ ຈະຊິຮອດທັບເຮົາ ໄກເຕີບເລີຍທຸກຄົນ. ຫິວເຂົ້າກໍພໍຫິວເຂົ້າຕອນນີ້. ໂອ້ ໜາວກໍພໍໜາວ. ໂອ້ ມາຮອດກິນເຂົ້າເລີຍເນາະ. ຫິວເຂົ້າແຮງ. ໂອ້ ເອົາ ເອົາ ກິນ ກິນ ຂ້ອຍຊິຈີ່ເຂົ້າກິນດອກ. ບໍ່ຢາກນະປູ ຈີ່ເຂົ້າກິນກ່ອນວ່າ. ມາຮອດແລ້ວກໍແລ່ນໃສ່ເຂົ້າໃສ່ນ້ຳເລີຍເນາະ. ຫິວແຮງເລີຍ ນະ. ບັດນີ້ກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ນາຍພານກໍຈີ່ເຂົ້າກິນກ່ອນ ຫິວເຂົ້າແຮງຫຼາຍ. ໂອ້ ໃຜໄດ້ນອນ ຫົວໜ້າໃຫຍ່ບໍ່ນອນຢູ່. ຫື ກາຍພໍຈົນໄດ້ທັບ ທັບແຮງ. ກິນໂລດຜູ້ດຽວ ບໍ່ຫານກິນນຳເຈົ້າດອກ. ແລ້ວມື້ອື່ນຊິໄປລ້າງແຄ້ນມັນ. ມັນບໍ່ໄປໃສ ນອນໝ່ອງເກົ່າໂລດ. ມັນຮົກເລີຍນະເນາະ. ຄັນບໍ່ຮົກຂ້ອຍໄດ້ຍິງ ມັນຊິຢູ່ໃກ້ກັບຂ້ອຍ. ຈີ່ເຂົ້າກິນ ພໍໄດ້ອຸ່ນທ້ອງ. ຂາດຫຍັງ ມະນາວ ຈີ່ກິນໂລດແຫຼະ ນາຍພານ. ກິນກະຈີ່ກ່ອນທຸກຄົນເດີ. ເອົາ ກິນຮ້ອນ ມັນແຫ້ງ. ກິນເຂົ້າກິນນ້ຳແລ້ວກະນາຍພານກະຊິພັກຜ່ອນກ່ອນທຸກຄົນເດີເນາະ. ມື້ອື່ນເຊົ້າຈັ່ງລຸ້ນກັນໃໝ່ທຸກຄົນ ວ່າໄປທາງໃດຍັງບໍ່ທັນຮູ້ຄືກັນ ມື້ອື່ນເຊົ້າ ຈັກຊິຂຶ້ນເທິງ ຈັກຊິລົງລຸ່ມເນາະ. ໄປລຸ້ນກັນມື້ອື່ນ. ວ່າຊິໄປລັດເຊົ້າ ນອນບໍ່ຕື່ນຊ້ຳທຸກຄົນເອີຍ ໜາວແຮງ ປົກຫົວຢັນຕີນກໍພໍດີລືມແຈ້ງເລີຍ. ໄກ່ຂັນແຊວໆ ຍັງບໍ່ທັນຮູ້ເມື່ອທຸກຄົນ. ຂັນແຊວໆຢູ່. ຫົວໜ້າທີມກະຍັງບໍ່ທັນໄປຢາມມອງຊ້ຳ ໜາວແຮງ. ໄປໄຕ່ຕາກະພໍ້ຢູ່ ນາຍພານເອງກະທັບເຫັນ ພານໃຫຍ່ກະທັບອີແດງກະບໍ່ຖືກ. ໂອ້ ກະຍາມເຊົ້າໆ. ຕອນນີ້ກະທີມງານເຮົາມາແລ້ວຜູ້ໜຶ່ງ ກະຄືພານທ່ຽງນະທຸກຄົນ. ສ່ວນນາຍພານເອງບໍ່ໄດ້ໄປໃສ ນອນລືມຕື່ນ ປົກຫົວຢັນຕີນນີ້ກະຮຽບຮ້ອຍເລີຍ. ໄກ່ຂັນເອກຍັງບໍ່ຕື່ນເລີຍ. ຂໍຫຍັງແດ່? ນັ່ງລົງ. ທີມງານເຮົາມາຄົບແລ້ວບໍ່? ຍັງ. ທີມງານເຮົາມາຄົບແລ້ວຍັງ? ຍັງໃຜແດ່ເພິ່ນມາ? ໄປເບິດບໍ່? ຍັງພານສະບາຍກັບພານໝອງ ບໍ່ທັນມາເລີຍ. ຍັງ. ບໍ່ຍາກເດ້. ເຂົາສັນຍາຢູ່ຂ້າງຂີ້ຫີນ. ກໍພໍກໍໄປອັນນັ້ນເນາະ. ເອີ ມັນກໍຊິສວຍຄືເກົ່າແຫຼະ ແລ້ວເດີ. ແຮ່ໆ ມີເຫດມີຜົນໄດ໋ ເວົ້າແນວນີ້ ມີພິລຸດ ມີພິລຸດໄດ້ແລ້ວນີ້. ເປັນແນວໃດນີ້ນີ້? ຫ້ວຍ ຢູ່ໃສລະ? ເອີ ຖ້າວ່າຍັງບໍ່ແນ່ໃຈ ຂໍອະນຸຍາດນຳໃສ່ເບິ່ງ ນີ້. ຫູ ຂໍອະນຸຍາດນຳໃສ່ເບິ່ງຕີນເດີນີ້. ເອີ ຂໍອະນຸຍາດເນາະ. ອັນນີ້ຄືຫຼັກຖານ. ໂອ້ ຫຼັກຖານ. ຢູ່ໃສນາຍພານ? ໝ່ອງເກົ່າ. ໝ່ອງເກົ່າອີກແລ້ວ. ໝ່ອງເກົ່າ. ໂອ້ຍ ມາ ຈັບມືແດ່ ເອົາແຕ່ໝ່ອງເກົ່າ. ປະມານ 50 60 ເດີ. ເອີ ມີແຕ່ຖ່າຍທີມງານເຮົາມາ. ໂອ້ ບ່າວຮຽງມາກະມີຂ່າວດີແຫຼະທຸກຄົນເອີຍເນາະ ຂ່າວດີນະ. ບ່ອນເກົ່າອີກແລ້ວເພິ່ນວ່າ ປະມານ 40-50 ໂລນີ້ແຫຼະ ບ່ອນເກົ່າບ່ອນເດີມເພິ່ນວ່າເດ້. ໂອ້ ຄັກໆໆ ທຸກຄົນ. ເອົາ ຖືວ່າມາເຊມື້ແລກກະບໍ່ຜິດຫວັງ ບ່າວຮຽງຈັດໃຫ້ຄືເກົ່າທຸກຄົນເນາະ. ຜູ້ລ້ຽງ ໄປແລ້ວແມ ໄປຈັດປາ. ໂອ້ຍ ຍາມເຊົ້າບໍ່ໜາວນະ ຍາມເຊົ້າ. ຕອນນີ້ກະພານໃຫຍ່ກັບຫົວໜ້າໃຫຍ່ກະມາແຕ່ເກັບລາງແຫຼະທຸກຄົນເອີຍເນາະ. ປາເພິ່ນກະຖືກຫຼາຍເລີຍທຸກຄົນເນາະ. ນີ້ເພິ່ນປົດນີ້ ປົດ ປົດ ໂອລ້ຽງປົດ. ໂອ້ ຂະໜາດໃສ່ວັງດຽວເລີຍນີ້ທຸກຄົນເອີຍ. ບູມເລີຍ ຫຼັງໄລກໍດີ ນີ້ວັງດຽວຫັ້ນແຫຼະ ວັງໂພດວັງດຽວທຸກຄົນ. ທີ່ນາຍພານເຄີຍເວົ້າໄວ້ວ່າ ຖ້າເອົາຂຶ້ນເບິດຄູ່ໂຕຫັ້ນ ຊິໄດ້ຢູ່ລົດ 10 ລໍ້ໜຶ່ງ ປາໃນວັງນັ້ນ. ປາຈາດໃຫຍ່. ບັດນີ້ເຮົາກໍຊິມາປົດປາກ່ອນ ປົດປາຊ່ອຍທີມງານເຮົາກ່ອນທຸກຄົນເອີຍ. ເພື່ອຊິປົດແລ້ວກໍເຫິງເຕີບເນາະ. ປົດປາແລ້ວ ຫຼືວ່າຄົວປາແລ້ວ ເຮົາຈັ່ງຊິໄປເອົາບັກເວີນະ ບັກເວີພານລ້ຽງທັບນະ. ອັນນັ້ນເດ້ ທີມເພັດເດ້. ເອົາແລ່ນໃສ່ ໂອ້ຍ ມາແລ້ວ 4-5 ໂມງມັນມາໂລດ. ລາງນີ້ຖືກຫຼາຍອີ່ຫຼີ ໜັກຄຶກໆເລີຍ ຊິໄດ້ຢູ່ປະມານ 4-5 ໂລພຸ້ນບໍ່ຈັກ. ມີແຕ່ໂຕໃຫຍ່ໆ ແຖວເຫງົາແມ່ນເບິດ. ທີມງານເຮົາກະແລ່ນນຳເດ້ທຸກຄົນ ແຕ່ມັນກະຊິບໍ່ແລ້ວເນາະ ມັນຊິຊ່ວຍເຮົາໄປເອົາໝາກເວີນະ ບ່າວສັນຍາກັບບ່າວໂອລ້ຽງແດ່. ອ້ ບ່າວອຸດຽງເຮັດງາມເດີ ຊອກເກັບປາ. ນີ້ກໍຄືປາທີມງານເຮົາໄປໃສ່ລາງ ຫຼືວ່າໃສ່ມອງມາໄລ່ນະທຸກຄົນ. ກໍລວມໆແລ້ວກໍຊິປະມານຖັງສີໜ້ອຍໜຶ່ງນະ ຫຼືວ່າຖັງປາຍພຸ້ນແຫຼະ ຫຼາຍເຕີບເລີຍທຸກຄົນ ໃສ່ວັງດຽວເນາະ. ໂຕນີ້ກໍຄືຊຳແຫຼະແລ້ວເລີຍ. ນີ້ປາຫຼາດ ໂອ້ ປາຫຼາດຖືກຫຼາຍໂຕເຕີບ ປາບູກໍຖືກຫຼາຍ. ສ່ວນບ່າວສັນຍາເພິ່ນກະພັກເຮັດຂີ້ປາບໍ່ຫັ້ນ? ເອົາ ຄືວ່າຫຼັກໆແລ້ວເຮົາກະຊິເຮັດຂີ້ປາເມືອກິນແຫຼະ ສົ້ມຂີ້ປາເນາະ. ໂອ້ ລົມມາແຮງແລ້ວບັດນີ້ ມັນບໍ່ທັນແລ້ວເລີຍນີ້ ຫຼາຍເຕີບຢູ່ເນາະ. ໂອ້ ປາກົດກໍມີ. ປາຫຍັງນີ້? ປາກົດ ປານີ້ເຮັດກັບເຂົ້າກິນ ມັນສວຍເດ້. ເຮັດຈັ່ງໃດ? ຕົ້ມປາກົດບໍ່? ປາຂີ້ເຫຍ. ໂອ້ ເຕັມໝໍ້ເລີຍ. ໂອ້ ຕ້ອງແຊບ ແດງຈຶ່ງຄື ກໍຄືສ່ວນນາຍພານເອງນີ້ກໍຊິສາງມອງນີ້ແຫຼະທຸກຄົນ ເພາະວ່າກົດໄປນຳ ສາງໄປນຳເນາະ ເຮົາກໍບໍ່ມີເວລາຫຼາຍ. ຈັ່ງໃດ? ມັນເຮັດເພິ່ນ ເປັນຈັ່ງໃດ? ແຕ່ຜີອຳໄດ້ບໍ່ນັ້ນນະ ໄດ້ບໍ່ນັ້ນນະ. ບໍ່ທັນລະນອນ ເຈົ້າເປັນຫຍັງ? ລະນອນຈັບ ຝັນວ່າເຈົ້າຍ່າງມາແຕ່ພຸ້ນ ແນະ ຢູ່ນີ້ ມັນແຈ້ງແລ້ວຊິມານອນຢູ່ນີ້. ຍ່າງເຂົ້າມາເຈົ້າຂອງ ຂ້ອຍກໍບໍ່ໄດ້ຍິນເພິ່ນນັ້ນນະ ຂ້ອຍຫັ້ນ ແລ້ວກໍຄິດອອກເບິດເດ້ ປານມອງເຂົາບໍ່ໄດ້ຊິປຸກເຮົາ ນີ້ໄປນຳເຮົາແລ້ວ ເຖິງເຕີບ ເຈົ້າຂອງກະຊິດບັດນີ້ ກະປຸດເຈົ້າເມືອ ໂອ້ຍ ທັນໄດ້ນອນ ສະບາຍດີ ຢູ່ໃສ ນອນຢູ່ໃສ? ກະບ່ອນນະ ບ່າວວ່າອັນນ່າ ບ່ອນອັນນ່າ ຊິອ່ານໜັງ ໂອ້ຍ ບໍ່ຫັ້ນ ກວດໃນຫັ້ນໂລດແຫຼະເນາະ. ເຈົ້າຮູ້ບໍ່ວ່າອີ່ຫຍັງຢູ່ຫັ້ນ? ບໍ່ ຈຸ້ມກຸ້ມຈຸ້ມກິ້ມໃຫ້ແມ່ນຂອງເຂົາເບິດແລ້ວຫັ້ນ. ໂອ້ ຍ່າງມາ ນີ້ແຫຼະ ພໍດີແລ້ວບໍ່ ມານອນຫຍັງຢູ່ນີ້? ແຕ່ວ່າໜ້າຕາຫັ້ນບໍ່ແມ່ນເຈົ້າໄດ໋. ແຕ່ຄຳເວົ້າ ເພິ່ນນອນຫຍັງຢູ່ນີ້ ມັນແຈ້ງແລ້ວ. ພວກໝູພວກຫຍັງບໍ່ໄດ້ພໍ້ບໍ່? ພໍ້ຕົວດຽວ. ໂອ້ ເຂົາກໍປຸກແລ້ວເຮີ້ຍ ນອນບໍ່ຈັກຄືນ ເຂົາກໍປຸກ 4 ໂມງວ່າຊິບືນໃຫ້ມາຮອດຖ້ຳພະລັງ ຄວາມເມື່ອຍ ຮອດໃສແລ້ວ? ແລ້ວ ແລ້ວຢູ່ນີ້ໂລດ ວ່າຊິພາເພິ່ນໄປນອນຢູ່ຖຽງ ໄປນອນຖຽງນະ. ເຈົ້າໄຕ່ຕາໄປທາງໃດ? ນີ້ ໄຕ່ຕາໄປທາງເຮົາໄປ ທາງຫີນບັງ. ໂອ້ ໄປແດກາງບໍ່? ສ່ວນທີມງານເຮົາກໍມາຮອດແລ້ວສອງຄົນທຸກຄົນເອີຍ ພານມ່ວງກັບພານສະບາຍນະ ເພິ່ນກໍກຳລັງມາຮອດເນາະ. ເພິ່ນກໍໄປຄືນນີ້ ເພິ່ນກໍພໍ້ຢູ່ທຸກຄົນເອີຍ ພໍ້ໂຕໜຶ່ງເນາະ. ມີແຕ່ວ່າກິນເຂົ້າກິນນ້ຳແລ້ວ ເຮົາຈັ່ງຊິໄປຕໍ່ບາດນີ້ ໄປເອົາໝູພານຮຽງພຸ້ນແຫຼະ ມີປີ້ງປາມາແຖມອີກເດ້ທຸກຄົນ. ພານຮຽງເພິ່ນປີ້ງປາຫຼາດເນາະ ກິນກ່ອນ ຄືເລື່ອງແຊບ ເປັນຕາແຊບ. ແຊບ ເບິ່ງ ຊີມແກງປາພານຮຽງກ່ອນ. ຕົ້ນມາທັບກໍບໍ່ເຂົ້າເລີຍ. ຕົ້ນໃດ? ຕົ້ນແຕ້ບໍ່? ຍັງເມົາ ຍັງບໍ່ບັກແຕ້? ໃສ່ມັນ ລອງຊີມເບິ່ງ ຊີມໃສ່ເລີຍ. ຈົນນ້ຳໃນບ້ານສະບາຍ ທ້ອງກໍທ້ອງໂຕເລີຍ ໂຕດຽວ. ແກ່ຂາມາວ່າຊິມານອນໃນຖ້ຳພະລັງ ບໍ່ຮອດ. ເຊັດກ່ອນ ຂາມັນບໍ່ຢາກໄປ. ໜາວໂພດເນາະ. ບໍ່ ບໍ່ ບໍ່. ກິນກັນຕິ. ເອົາຫົວມັນປິ່ນເຂົ້າມາ ຢ້ຽມເກີຍ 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 ໃຫ້ມັນມີຊ່ອງວ່າງນະ ເປັນທີ່ເຮົາ ຕົວນັ້ນໜູທໍ້ ຂ້ອຍໃຫ້ພານສະບາຍເຂົ້າໄປຜ່າໂລດ. ສ້າງໝ້ອງເພື່ອຊິແລ້ວທຸກຄົນເອີຍ. ຊ່ອຍພໍ່ເຖົ້າເດີ ຈັກຫົວໜຶ່ງນະ ຍັງຫົວດຽວຫັ້ນແຫຼະ. ນີ້ກະທີມງານເຮົາກະພາກໂຕມາໃສ່ຂີ້ນະ ຈະເຮັດສົ້ມຂີ້ປາຄືເກົ່າຫັ້ນແຫຼະ. ໂອ້ຍ ລະວັງຟັນມືກັນເດີ. ຂ້ອຍມັກຫຍ້ຳຫົວມັນນະ. ຫຍ້ຳແມ່ນລະ. ນີ້ຄືປາເຮົາ ຄິດວ່າມັນໄດ້ໜ້ອຍທຸກຄົນ ຈົນເຫຼືອຮ້ານນະ ຮ້ານລຸ່ມນີ້ເຫຼືອເລີຍ ໃສ່ຮ້ານເທິງຕໍ່ ຮ້ານເທິງນີ້ກໍຊິໃສ່ໝູອີກນີ້ ຮ້ານເທິງນີ້. ເອົາ ໂອ້ ຂ້ອຍນຶກວ່າຖືກຖັງໜ້ອຍໜຶ່ງກັບຖັງໜ້ອຍໜຶ່ງ ຖັງເຄິ່ງເທົ່ານັ້ນ. ໂອ້ຍ ຖັງປາຍ ຂ້ອຍຢ້ານຖັງໃຫຍ່ເນາະ. ຂ້ອຍຢ້ານແຕ່ຖັງໃຫຍ່ ຖັງໃຫຍ່ ແຕ່ພຸ້ນ ຍັງຢູ່ ພຸ້ນກໍຍັງຢູ່. ປາດຸກກໍຖືກບໍ່? ໂອ້ຍ ໂອ້ ມັນມີແຕ່ປາຜີອ້າຍຫຼາຍເນາະ. ຖືວ່າທີມງານເຮົາກໍເຮັດໜ້າທີ່ໃຜໜ້າທີ່ມັນເປັນທີ່ຮຽບຮ້ອຍແລ້ວ. ກໍສ່ວນນາຍພານເອງກໍປົດປາແລ້ວ ປົດປາແລ້ວກໍສ້າງມອງຕໍ່ເນາະ. ສ້າງມອງແລ້ວກໍແລ້ວເບິດບັດນີ້. ເອົາ ຖືວ່າຍັງລໍແຕ່ທີມງານເຮົາພັກສົ້ມຂີ້ປາຢູ່ທຸກຄົນເນາະ. ພັກສົ້ມຂີ້ປາແລ້ວ ເຮົາຈະກິນເຂົ້າກິນນ້ຳ ແລ້ວກໍໄປເອົາບັກເຫວີຕໍ່ບັດນີ້. ໃສ່ພໍເກືອ. ໂອ້ ໄດ້ຫຼາຍເຕີບເລີຍ ພຽງນີ້ແຫຼະ ຂີ້ປາເຮົາ ຫົວຂ່າເລີຍ ສຳລັບ ຫົວຂ່າແລ້ວເວີຍ ຫົວຂ່າຫອມ ຕົວນີ້ຊິພາໃຫ້ແຊບ. ໄປ ກິນເຂົ້າ ກິນເຂົ້າ ບັດນີ້ ຫອມ ຢູ່ນີ້ນີ້ ບົນຮົ່ມນີ້ແຫຼະ. ມາ ມາ ທຸກຄົນກິນເຂົ້ານຳກັນ ກິນເຂົ້າເຊົ້ານະ. ມັນບໍ່ໄດ້ເຊົ້າດອກທຸກຄົນເອີຍ 11 ໂມງນະ ທຳເຂົ້າເພນຫັ້ນແຫຼະ. ກັບເຂົ້າເຮົາກະຄືແກງປາກົດເນາະ ແລ້ວກະປີ້ງປາຫຼາດນຳ ເຂົ້າສາມັກຄີ. ຢ່າປາກກິນຫຼາຍເດີນາຍພານເດີ ນາຍໄປກິນບັກເຫວີຕໍ່ເລີຍ. ເອົາອ້ອມໄວ້ແດ່ຈັກໜ້ອຍບໍ່? ເອົາອ້ອມໄວ້ແດ່. ອ້ອມເບິ່ງ ອ້ອມໄປພໍດີ. ໂອ້ຍ ພານມອງຫິວເຂົ້າເບິດຄືນ ສອດແຈ້ງຄືນ. ເພື່ອເຮົາຂຶ້ນໄປຫາມ ເຮົາລົງມາທ້ອງກະລົງແຫຼະ. ຢ່າງໜ້ອຍໄປອ້ອມ ມັນວ່າ ຫ້ວຍ ຢາເຂົ້າຊິເອົາໄດ້ໃສ? ຍັງແຕ່ປາຫຼາດບໍ່? ໂອ້ຍ ໜັງກອບມັນ ເຮົາປີນຂຶ້ນຫຼັງພູນີ້ກະລົງແລ້ວທ້ອງເຮົາ. ບໍ່ ຢ້ານໄດ້ກິນບັກເຫວີບໍ່ຫຼາຍຢູ່ນີ້ ນຳຕົວນີ້ເຂົ້າໄປແລ້ວ ເກັບຢູ່ນະ. ໂອ້ ເຫຼືອຮ້ານໜ້ອຍ ມາຂຶ້ນຮ້ານໃຫຍ່ກະຫຼາຍເຕີບເດ້ນີ້. ເບິ່ງກ່ອນ ປາຊຸດນີ້ມີແຕ່ໂຕໃຫຍ່ໆເນາະ ປາຊຸດນີ້. ກິນເຂົ້າກິນນ້ຳແລ້ວກະ ນາຍພານກະຊິປິດຄລິບວິດີໂອໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກະຂໍຂອບມົກຂອບໃຈທຸກຄົນທີ່ເສຍສະຫຼະເວລາເຂົ້າມາເບິ່ງນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ. ຕໍ່ໄປກະຄືໄປເອົາໝູພານຮຽງ ເຜົາໜັງກອບຄືເກົ່າທຸກຄົນເອີຍເນາະ.